ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ພີ່ນ້ອງ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາ ເຊັ່ນເກົ່າເຊັ່ນເຄີຍອີກແລ້ວ ພີ່ນ້ອງເນາະ. ກັບບັນຍາກາດຕອນເຊົ້າໆ ຢູ່ທີ່ບ້ານຂອງອ້າຍແກ້ວ ພີ່ນ້ອງເນາະ. ເກີດເຫດການບໍ່ຄາດຄິດ ພີ່ນ້ອງເນາະ ກໍຄືມື້ຄືນນີ້ຝົນຕົກແຮງ ພີ່ນ້ອງ ໂອ້ຍ ອັນຕະລາຍຂະໜາດ ທຸຍດິນຂອງອ້າຍແກ້ວນີ້ ໝຸ່ນອຸ້ຍປຸ້ຍ ພີ່ນ້ອງເອີຍ ໄປທະລິງທະລາຍເລີຍພຸ້ນເນາະ. ປາດໂທ້ ຝົນມື້ຄືນນີ້ພາຍຸກະແຮງ ພີ່ນ້ອງເອີຍ. ປາດໂທ້ ທາງນັ້ນລ້ຽງງົວແຫຼະເນາະ ລ້ຽງງົວຫຼືລ້ຽງໄກ່ອ້າຍແກ້ວ? ລ້ຽງໄກ່ລະ. ໂອ້ ລ້ຽງໄກ່ເພິ່ນວ່າ ບໍ່ແມ່ນລ້ຽງງົວເນາະ ລ້ຽງໄກ່. ໂອ້ ປວດຂາເວີຍ ປວດຂາໝົດ. ອ້າວ ສະບາຍດີ ສະບາຍດີ ສະບາຍດີ. ເປັນໄດຈະວ່າປວດຂາອ້າຍແກ້ວ? ໄປມື້ຄືນນີ້ເດ້. ອ້າວ ໄປໃສມື້ຄືນນີ້? ລົງໄປເອົາມອງນັ້ນ. ອໍ ລົງໄປເອົາມອງ. ແມ່ນ ຢ້ານກໍຢ້ານນຳເນາະ ຕອນຟ້າດັງມັນວ່າ ຟ້າເຫຼື້ອມມາປັບ ແປັບ ຢ້ານບໍ່? ແມ່ນ ນ້ຳກໍຫຼາຍເນາະ ແຖວນີ້ເຕັມໝົດ ເຕັມໝົດ. ແມ່ນ ຕອນຝົນແຮງໆ ຄືນນີ້ຫັ້ນ. ໂດຍ. ອໍ ເຈົ້າໄດ້ຈັ່ງຫັນໄປຜູ້ດຽວອ້າຍ? ດຽວຊິໄດ້ມອງເນາະ ຊິໄດ້ມອງ. ແມ່ນ. ບ່າວສັນຍາມາ ຕື່ນມາແຕ່ເຊົ້າວ່າຊິພາເພິ່ນໄປຢາມມອງ ເຫັນມອງແຂວນຢູ່ໃນກົກຄູນ ພີ່ນ້ອງເອີຍ. ໂອ້ຍ ໄປໄດ້ ໄດ້ບໍ່? ໄດ້ຕົວດຽວເນາະ ຍັງໄມ່ໄດ້ເຫຍື່ອເຕັມເນາະ. ໂອ້ຍ ອັນນີ້ເຮົາບໍ່ໄດ້ໃສ່ຕັດ ຖ້າໃສ່ຕັດຊິເຮັດຫຍັງມອງເຮົາມື້ຄືນນີ້? ຖືກບໍ່ ຖືກບໍ່ ບ່າວສັນຍາເວົ້າ? ກໍນັ້ນແຫຼະ. ບອກວ່າຈະໃສ່ຕັດ ອ້າຍແກ້ວຈະໃສ່ຕັດວ່າ. ຄັນຖ້າເຮົາຕັດໄປມື້ຄືນນີ້ກໍ ຈົບເລີຍ ຈົບແລ້ວມອງເຮົາເນາະ ນ້ຳກຳລັງມັນມາເດ້. ນ້ຳເຊຫັ້ນໃດ? ແມ່ນ ມັນຂຶ້ນຖ້ວມແລ້ວ ໄມ້ຕົວປີກຫັ້ນນະ ຖ້ວມໝົດແລ້ວ ຖ້ວມແລ້ວມື້ຄືນນີ້ເນາະ. ອໍ ເຈົ້າບໍ່ໄດ້ຢ້ານບໍ່? ກໍຢ້ານແລ້ວເນາະ ຢ້ານຄິດແນ່ໆ ຜູ້ດຽວເນາະ. ຂະໜາດໄປກາງເວັນກໍຍັງອາດຊັ້ນແຫຼະບໍ່? ແມ່ນ. ແຕ່ເຮັດໄດ້ຊິໄດ້ມອງເນາະ ນັ້ນແຫຼະ ບອກຂ້ອຍກໍບໍ່ໄປ. ພະລັງແຕກແຮງໆ ຫັ້ນໄປເລີຍ ໆ ໄປແລ້ວ ກໍຕອນນັ້ນແຫຼະ ແລ້ວກໍໄປນະ. ປໍ ພີ່ນ້ອງເອີຍ ພະລັງແຕກມຽບບຶ້ມ ມຽບບຶ້ມ ແລ້ວຈັ່ງຫັນໄປຫວາ. ນ້ຳເທົ່ານີ້ຖ້ວມ ປະມານນີ້ແລ້ວ ນ້ຳຫ້ວຍຕົວນັ້ນນະ ຖ້ວມ. ແມ່ນ. ພຽງໃດປະມານວ່າ ກໍລົງໄປທາງນີ້ເນາະ. ຫ້ວຍຕົວໃດ? ນີ້ນະ ຫ້ວຍນ້ອຍໆ ນັ້ນນະ. ອໍ ແມ່ນ ນ້ຳຫ້ວຍໃຫຍ່ນີ້ ບ້ານເຮົາເຄີຍຫາໜໍ່ໄມ້ ກຳລັງມັນມາເນາະນ້ຳ. ໂອ້ຍ ພີ່ນ້ອງເອີຍ ລົງໄປແລ້ວຂ້ອຍກໍ ອັນນີ້ເປັນອ້າຍແກ້ວ ອັນນີ້ພີ່ນ້ອງ ອ້າຍແກ້ວລາວຂະຫຍັນ ລາວຢ້ານມອງລາວຂາດ ລາວໄປເອົາ. ຄັນເປັນບ່າວສັນຍານີ້ ໃຜຢາກວ່າໄປໄດ້ກໍວ່າແຫຼະ ບໍ່ໄປ. ໂອ້ ເສຍດາຍເນາະ ມອງເພິ່ງຊື້ມາ. ກໍຮູ້ຢູ່ວ່າເສຍດາຍ ແຕ່ວ່າໃຫ້ຂາດປຶບ ເຮົາກໍຊິບໍ່ມີເງິນຊື້ອີກ ບັດນີ້ເຮົາຄິດໄວ້ນຳ ກໍຊິໄປເອົານັ້ນນະ. ໄປຮອດພັດວ່າແຄ່ໄດ້ຊັ້ນ ແຄ່ງາມຫັ້ນໄດ້ຊັ້ນ ຊິເຮັດໄດ້ຊັ້ນ. ກໍນັ້ນແຫຼະ ຄິດແນ່ແຫຼະ ບໍ່ດຽວເນາະ. ຄິດບໍ່? ຄິດຢູ່. ອໍ ແຕ່ຂ້ອຍກໍບໍ່ໄດ້ລົງໄປເລິກດອກ ຂ້ອຍກໍຈັບເຫັນມອງເນາະ ລັກມອງນັ້ນ ກຳລັງນ້ຳຊິຖ້ວມອີກ ຄອນຕົວນັ້ນນະ ຕົວບ້ານເຮົາປູກໄວ້ນະ. ຂ້ອຍກໍຈັບ ເຊັນນຳກໍຢ້ານຈົນເຊັນພຸ້ນແຫຼະເນາະ. ແມ່ນ ຢ້ານແຫຼະ ກໍຢ້ານ. ຂຽດ ກົບຂຽດຫຼາຍຢູ່ບໍ່ອ້າຍຄືນນີ້? ກຳລັງມັນອອກເນາະ ພໍດີເດືອນມັນກໍແຈ້ງແດ່ ຕອນອັນນັ້ນນະ ກໍໃກ້ຊິແຈ້ງແລ້ວເນາະ. ແມ່ນ ກໍພໍໄດ້ກິນຢູ່. ໄປ ໄດ້ຢູ່ບໍ່? ໄດ້ຢູ່. ໂອ້ ເພິ່ນກະໄປຢາມມອງ ກະຈັບຂຽດມາເລີຍ. ແມ່ນ. ອໍ ແຕ່ອື່ນຄືບໍ່ມີຫວາ? ແຖວທົ່ງຫັ້ນ ບໍ່ໄດ້ໄປ. ຄັນໄປແຖວທົ່ງຄືຊິມີກົບເນາະ. ແມ່ນ ໄດ້ກົບສາມໂຕ ດຽວນີ້ຫາ. ແມ່ນ. ໂອ້ ເວົ້າອີ່ຫຼີ ໄປເບິ່ງໄປ ພີ່ນ້ອງເອີຍ. ບໍ່ໃຫຍ່ນະ ກົບ. ອໍ ນີ້ມອງເພິ່ນນີ້ບໍ່ໄດ້ຂາດບໍ່ມອງຫັ້ນອ້າຍ? ໄປເອົາກາງຄືນ. ເຈົ້າໄປຊາກໂຄມໄວ້ມື້ແລງນີ້. ໂອ້ ພີ່ນ້ອງເອີຍ ບໍ່ໄດ້ຂາດເນາະມອງເນາະ. ໂອ້ ໄດ້ປາໂຕໜຶ່ງຕິ? ແມ່ນ. ເອີຍ ໄດ້ຫຼາຍເລີຍເນາະ. ປາ ຍະໝົດເລີຍໄດ໋ອ້າຍແກ້ວນີ້ ພີ່ນ້ອງເອີຍ. ມີແຕ່ຂຽດນະ ສ່ຳແຜ່ນດິນໄຫວເດ້ນີ້ ມັນຊິໄຫວລົງເລີຍ. ໂອ້ ສ່ຳມັນໄດ້ຫຼາຍແທ້ນີ້ຫະ. ປາໂທ້ ກົບພີ່ນ້ອງ. ໃຊ່ວ່າບໍ່ມີອຶ່ງນີ້ເດ້ ອຶ່ງນີ້ ມີຕົວດຽວນັ້ນລະ. ອຶ່ງຫຍັງເຂົາເອີ້ນວ່ານີ້? ອຶ່ງຫຍັງ? ບໍ່ແມ່ນ. ກົບ ໝົດສ່ຳນີ້ລະໃຫຍ່ກົບ. ເລື່ອງນະ ກໍລູກມັນພວກນີ້ຂ້ອຍວ່ານະ. ອັນນີ້ລູກມັນເນາະ. ແມ່ນ. ບໍ່ແມ່ນບໍ່ລູກກົບ? ລູກກົບຕົວນີ້. ເອີ ອັນນີ້ປາຫາອັນນີ້. ແມ່ນ. ເອີ ປາຕົວດຽວນີ້ພີ່ນ້ອງເອີຍ. ອັນນີ້ອຶ່ງ ອຶ່ງບ້ານຂອງອ້າຍແກ້ວນີ້ມີຕົວດຽວນີ້ແຫຼະພີ່ນ້ອງເອີຍ. ໂຕສຸດທ້າຍເດ້ນີ້ ໂຕສຸດທ້າຍທ້າຍສຸດເດ້. ແຕ່ວ່າຂຽດໄດ້ຫຼາຍຢູ່ຂຽດເນາະ. ໂອ້ ໂດຍ ເຮັດໄດ້ກິນອັນນີ້ ຕົ້ມກິນຄືຊິແຊບເນາະ. ແມ່ນ. ໂອ້ ທາງເອື້ອຍບໍ່ໄດ້ຫ້າມອ້າຍບໍ່ມື້ຄືນນີ້? ບໍ່ຫ້າມຈັ່ງໃດ ຂ້ອຍເອີ້ນໄວໆຢູ່ ເພິ່ນກໍໄປເຊີຍໆ. ໂອ້ ຍອມ ມັນຊິໄດ້ມອງເນາະ ຊິໄດ້ມອງ. ແມ່ນ. ທາງເອື້ອຍເພິ່ນເອີ້ນເລີຍໆ. ຂ້ອຍກໍຮ້ອງເພິ່ນຕອນຝົນຕົກແຮງໆ ຟ້າເຫຼື້ອມດັງແຮງໆ ໂອ້ ເຈົ້າໄດ້ຍິນບໍ່ລາວເອີ້ນ? ໄດ້ຍິນ ແຕ່ບໍ່ສົນໃຈເລີຍ. ຂ້ອຍໄປໃນນີ້ເດ້ ຂ້ອຍອອກໄປນີ້ ຄິດວ່າມີແຕ່ອັນຊີວິດເຮົາຄືມອງຢ່າງດຽວ. ເສຍດາຍ. ເສຍດາຍກໍວ່າສັນຍາບໍ່ໄປໄດ້ແກ້ວເອີຍ. ບໍ່ໄດ້ ເຂົາເພິ່ນທັນຂອງເພິ່ນຈັ່ງຊີ້ນີ້ ນ້ຳເທົ່າໃດກະມາ ມັນລົງໄປເອົາເດ້ ເສຍດາຍເດ້. ບໍ່ ເອົາໄກກ່ອນ ມັນນີ້ ລົງໄປເອົາຕະຫຼອດເນາະ. ແມ່ນ. ໃຊ່ ບໍ່ໄດ້ເປື້ອນບໍ່ຢູ່ໃນ? ໂຕນີ້ບໍ່ໄດ້ເປື້ອນ ຄຸນຂ້າງນັ້ນ ຝົນກໍບໍ່ໄດ້ພະເນາະ. ໂອ້ ຢູ່ໃນຂ້າງໃນຮະ ຮົ່ວໝົດເລີຍ ຕອນເຂົາຕອກສັງກະສີນະ. ໂອ້ ບໍ່ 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 ຮົ່ວບໍ່? ຮົ່ວ. ອໍ ຖອຍເລີຍຕິ. ເພາະວ່ານ້ຳນີ້ມັນຊິບໍ່ໄຫຼລົງນີ້. ບໍ່ໄຫຼກໍເພາະວ່າເຂົາຕອກສັງກະສີ ເບິ່ງເຂົາເຈົ້າຕອກຫັ້ນ ຮູໃຫຍ່ ກໍຊິຕອກ ຕື່ນແລ້ວບໍ່ລຸກຫັ້ນນະ. ຕອກຜິດລະຫວາ ຕະປູ. ເຂົາເຫຼື້ອມຜິດ ເຂົາເຫຼື້ອມຜິດ ໜ້າຈະເຫຼື້ອມຜິດພີ່ນ້ອງເອີຍ. ເອົາໄກ່ກ່ອນເດີ. ຈົນປຽກເບິດ. ເອົາງົວເອົາຄວາຍເພິ່ນກ່ອນ ລ້ຽງໄກ່ ຊ່ຳລ້ຽງອັນນັ້ນເນາະ. ສົມກັບລາວຢາກໄດ້ອັນຫຍັງແຫຼະ ໂອ້ຍ ມື້ຄືນນີ້ກໍຈົນ ເຮືອນໄກ່ອີ່ຫຼີພີ່ນ້ອງເອີຍ. ແຕ່ວ່າໄກ່ນີ້ຕິ ກໍບໍ່ໜາວປານໃດດອກ ພຸ້ນ ຢູ່ລຸ່ມ ໂອ້ ມົນເຂົາພຸ້ນ. ໂອ້ ໂອ້ ພີ່ນ້ອງເອີຍ ມົນເຂົາອີ່ຫຼີລໍເນາະ. ເກີດເຫດການບໍ່ຄາດຄິດກໍວ່າແມ່ນ ພີ່ນ້ອງເອີຍ. ບໍ່ຮູ້ວ່າຝົນແຮງອີ່ຫຼີລໍຄືນນີ້ ບ່າວສັນຍານອນ ປໍ ຈົນຄິດຢ້ານ ພາໝາກເຫຼື້ອມພາດັງຫັ້ນແຫຼະພີ່ນ້ອງເອີຍ. ເອົາໄປໄດ້ມາບຕຶບ ມາບຕຶບເນາະ. ຢູ່ທີ່ບ້ານຂອງໄອ້ແກ້ວ ຝົນຕົກຄູ່ມື້ພີ່ນ້ອງເອີຍ. ມື້ນີ້ກໍໜ້າຈະມາໄມ້ບ່າວສັນຍາພີ່ນ້ອງ ແລ້ວກໍໄມ້ຂອງໄອ້ແກ້ວເພິ່ນ ແຕ່ວ່າຍັງຂາດຫຼາຍຢ່າງພີ່ນ້ອງເອີຍ. ໂອ້ ທາງອ້າຍເພິ່ນກະ ງົບທາງບ່າວຫຼ້າກະໝົດແລ້ວ ໝົດຄັກແລ້ວເພິ່ນວ່າເນາະ. ເພິ່ນແຈ້ງ FC ມາວ່າໝົດແລ້ວງົບທາງບ່າວຫຼ້າ ກະຄືອັນ ຍັງຂາດໄມ້ ຄືຄາງກະຍັງຂາດຫຼາຍຢູ່ເດ້ພີ່ນ້ອງເອີຍ ເພາະວ່າໄມ້ມັນເຮັດບໍ່ໄດ້ຫຼາຍເນາະ. ກະຄືໄມ້ສີ່ປົງສີ່ແປດ ແປ້ນໄປຈັ່ງຊັ້ນເນາະພີ່ນ້ອງ ກະຍັງຂາດຫຼາຍທາງອ້າຍເພິ່ນ. ເສົາທາງນີ້ບ່າວສັນຍາແປກໜ້ອຍດຽວ ແປກແບບວ່າບໍ່ຢາກງາມ ບໍ່ຢາກງາມປານໃດ. ກະຄືທາງບ້ານບ່າວສັນຍານີ້ຈະງາມພີ່ນ້ອງ ໄມ້ແຕ່ລະອັນນີ້ເນາະ ເພາະວ່າມັນເປັນໄມ້ໂຮງເລື່ອຍເດ້ ເປັນໄມ້ໂຮງເລື່ອຍ ໄມ້ລ້ອຍ ໄມ້ບໍ່ຕົກແບບພີ່ນ້ອງ ເຮົາໄປສັ່ງເອົາເນາະ. ຄືຊົງຄືເສົານີ້ຈະງາມເນາະ ແຕ່ວ່າທາງນີ້ຢາກຂີ້ຫຼ້າຍ ສຳລັບບ່າວສັນຍາວ່າ ແຕ່ເວົ້ານຳໝູ່ກໍວ່າງາມພີ່ນ້ອງເອີຍ ບ່າວສັນຍາກໍວ່າງາມຄືກັນເນາະ. ແຕ່ວ່າສຳລັບບ່າວສັນຍາເຂົາວ່າຂີ້ຫຼ້າຍເຕີບພີ່ນ້ອງເອີຍ ສ່ຳນີ້ເນາະ. ມັນແບບວ່າມັນຢາກຄົດແດ່ພີ່ນ້ອງເອີຍ ແຕ່ທາງບ້ານບ່າວສັນຍານີ້ຈະອັນງາມໃດ ເວົ້າງ່າຍວ່າຄືງາມໂລດ. ແລ້ວກະມັນບໍ່ຢາກພົງ ບໍ່ຢາກແພງປານໃດທາງນັ້ນ ທາງນີ້ຈະແພງຫຼາຍພີ່ນ້ອງເອີຍ. ມື້ນີ້ຊິຕົກອີກບໍ່ເອື້ອຍ? ປາດໂທ້ ບ່ອນນ້ຳມາດົງມາດານນີ້ເນາະ ເຈື່ອນລົງໝົດເລີຍນີ້. ຄັນມີດິນນີ້ຖົມພຽງເລີຍພີ່ນ້ອງ ພຽງຕາໜ່າງນີ້ເນາະ ມັນຈະດີເນາະ ຖົມພຽງຕາໜ່າງໄປເລີຍ. ພີ່ນ້ອງເອີຍ ອັນໃດອ້າຍ? ປາດໂທ້ ຖະຫຼົ່ມໝົດທຸກບ່ອນທຸກມຸມ. ທາງນ້ອງອາເບີຍກະເນາະ ຖະຫຼົ່ມຄືກັນພີ່ນ້ອງເອີຍ. ມື້ນີ້ບໍ່ມີແນວເຮັດ ຄິດວ່າກະຊິພານ້ອງກົນຕາໜ່າງໃຫ້ມັນແລ້ວເສຍ. ມັນເຈື່ອນໝົດ ເພາະວ່າມັນເປັນດິນໃໝ່ ມັນກໍຈະເຈື່ອນພີ່ນ້ອງເອີຍ. ອໍ ໂທ້ ມວຍແນວຂັງ ທະລຸເລີຍ ເຫດການບໍ່ຄາດຄິດເນາະ. ທະລຸເປັນຮ່ອງໄປເລີຍ. ໂອ້ ຕື່ນແລ້ວບໍ່ນະ? ຕື່ນແລ້ວບໍ່ດິວ? ຕື່ນແລ້ວ. ເອົາ ມາສະບາຍດີ ມາສະບາຍດີ ເອົາ ສະບາຍດີດູ ຢືນດີໆ ຢືນດີໆ ສະບາຍດີ. ໂອ້ ຕື່ນແລ້ວ. ສະບາຍດີ. ອົາໃໝ່ ເອົາໃໝ່ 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 ໜຶ່ງ ສອງ ສາມ. ໂອ້ ຕື່ນແລ້ວບໍ່ລຸງ? ຕື່ນແລ້ວ. ອໍ ຕື່ນຄົນດຽວນີ້? ອັນນັ້ນໄດ້ສັນ ຍັງບໍ່ໄດ້ຕື່ນບໍ່? ອັນອາດິວບໍ່ ຫຼືຊື່ຈັ່ງໃດແຫຼະ? ຍັງບໍ່ຕື່ນພີ່ນ້ອງເອີຍ ນ້ອງເພິ່ນຍັງບໍ່ຕື່ນ ເພິ່ນໄປສ່ອງເບິ່ງເນາະ. ນ້ອງຍັງບໍ່ຕື່ນບໍ່ລຸງ? ຍັງບໍ່ໄດ້ຕື່ນ. ຍັງບໍ່ໄດ້ຕື່ນ. ຢາກກິນບໍ່ນົມ? ຢາກກິນບໍ່ນົມ? ກິນນົມ. ກິນນົມ ອ້າຍຊິຊື້ມາໃຫ້ມື້ນີ້ເດີ. ອ້າຍຊິ ອ້າຍຊິຊື້ມາໃຫ້ເຈົ້າເດີມື້ນີ້ເດີ. ອ້າຍຊິເຈົ້າ. ຂອບໃຈເດີ ວ່າໂດ ຂອບໃຈເດີ. ຂອບໃຈເດີ. ທີ່ຊື້ຂະໜົມມາໃຫ້ອາດິວວ່າ. ຊື້ຂະໜົມໃຫ້ດິວ. ເອົາ ສະບາຍດີໄໝ? ອ້າຍຊິໄປແລ້ວ. ສະບາຍດີ. ໂອ້ ສະບາຍດີ ພີ່ນ້ອງເອີຍ. ໂອ້ ທາງລູກເພິ່ນຮູ້ຄວາມເນາະ ຮູ້ຄວາມຂະໜາດພີ່ນ້ອງ. ໂອ້ ອັນນີ້ສ່ຳເປັນນ້ອງເປັດແລ້ວເນາະ ອ້າຍນີ້ເນາະ. ສ່ຳເປັນນ້ອງເປັດແລ້ວນີ້ພີ່ນ້ອງເອີຍ. ເພາະວ່າອັນໃຫຍ່ໄວອີ່ຫຼີ ບໍ່ແມ່ນວ່າບ່າວສັນຍາຢາກເວົ້າເດ້ເປັດນີ້ ເພາະວ່າມັນຫາຄົບຫາກິນສະດວກສະບາຍ ຫາຄົບຫາກິນພີ່ນ້ອງເອີຍ. ບໍ່ທັນໄດ້ຄັບ. ແມງເມົາອາດຈະອອກມາເນາະ. ຖ້າເຂົາບໍ່ລາມາແລ້ວພີ່ນ້ອງເອີຍ ມາແຕ່ພຸ້ນແຫຼະ ທາງເຮືອນພີ່ນ້ອງເພິ່ນເນາະ ເພາະວ່າເພິ່ນໄປພັກຜ່ອນຢູ່ເຮືອນພີ່ນ້ອງເພິ່ນ. ບ່າວສັນຍານອນນຳນ້ອງອາເບີຍ ບາງວັນກໍໄປນອນນຳເພິ່ນຢູ່ພຸ້ນແຫຼະ ເຮືອນພີ່ນ້ອງ. ເຂົ້າປ້າຍອັນໂລຫຼາຍປານໃດ ເຂົາເຈົ້າຂາຍບໍ່ອ້າຍ? ບໍ່ໄດ້ໄປຖາມນະ. ບໍ່ໄດ້ໄປຖາມເນາະ. ແມ່ນ ເຮົາຊື້ເຂົ້າປ້າຍມາເກືອ ບວກກັບເຂົ້າເປືອກ ພີ່ນ້ອງເອີຍ ຫຼືວ່າຊື້ຫ້ຳກໍໄດ້ ມາເກືອໄກ່ເນາະ. ເພາະວ່າເຮົາເອົາເຂົ້າເລື້ອຍໆ ຢ້ານມັນໝົດ ຢ້ານມັນຊິໝົດ. ໄປຊາມກໍບໍ່ໄດ້ໄປຈັກທີ. ໂດຍ ອໍ ພີ່ນ້ອງເອີຍ ທາງອ້າຍແກ້ວ ສອງໂຕຫັ້ນ ໄປທາງໃດ ໄກ່ສອງໂຕຫັ້ນ ຢູ່ນອກ? ເຫັນໂລມື້ເຊົ້ານີ້ ມັນກໍລົງພຸ້ນລະ ເຂົ້າປ່າພຸ້ນລະ. ຕົ້ນຫຍັງ? ນີ້ໆ ໆ ຕົ້ນຕິ້ວນີ້? ຕົ້ນນັ້ນນະ. ຕົ້ນ 66 ຫະ? ແມ່ນ. ມື້ແລງເຈົ້າໄປຈັບມາຜູກໄວ້ຊີ້ເດີ. ໂດຍ. ຈັບມາຜູກ ພໍມັນຂຸ້ນແລ້ວຈັ່ງປ່ອຍບາດນີ້ ພີ່ນ້ອງເອີຍ. ອັນນີ້ກໍຈະເປັນອັນບ່ອນເພິ່ນເກືອໄກ່ພີ່ນ້ອງເອີຍ ບ່ອນເພິ່ນເກືອໄກ່ເກືອກາແຕ່ເດິກໆ ກໍວ່າແມ່ນ. ຂຸ້ນໝົດລະຕິນີ້ເນາະ. ໂດຍ. ຂຸ້ນໝົດຄູ່ໂຕເນາະ. ຂ້ອຍກໍລຸກໄປເອົາໄວ້ໄດ້ໄກ່ ຄັນແລກຂ້ອຍປ່ອຍ. ຈະປ່ອຍບໍ່? ບາດນີ້ ໂອ້ ບໍ່ຄືນະ ຢ້ານຈັບບໍ່ໄດ້ຕອນເຊົ້າ ຂ້ອຍລົງມາຜູກໃໝ່ອີກ. ມື້ຄືນນີ້ ມື້ຄືນນີ້ຫັ້ນໃດ. ອັນນີ້ໂຕຜູ້ນີ້ໄປໄວ້ພຸ້ນ. ໄກ່ກາງຄືນກໍປານນັ້ນເນາະ ຝົນຕົກມັນແຫ້ງເນາະ. ອໍ. ຂ້ອຍກໍຢ້ານໄກ່ມັນໜາວເນາະ ຂ້ອຍຖືໄປຖືມາ ສ່ຳບາວ່າຢູ່ຜູ້ດຽວ. ໂອ້ ຄັ້ງແລກໂຕຜູ້ຂ້ອຍໄປຜູກມັນຂີ້ຕະໄວ ບາດນີ້ ໂອ້ ຜູກອີ່ຫຍັງ ຢ້ານມັນຂີ້ເໝັນຈັ່ງໃດອີກ ກໍຂ້ອຍເອົາອອກອີກບາດນີ້. ຄືບໍ່ຜູກໄວ້ໃນຕະລ່າງຫາ? ແລະນ້ຳມັນຖ້ວມເດ້. ນ້ຳມັນຖ້ວມ. ແມ່ນ. ນ້ຳມັນໄຫຼເຂົ້າມາພຸ້ນ. ນ້ຳມັນໄຫຼເຂົ້າ ສູງເນາະ ມັນກໍບໍ່ຮອດ ມັນເຮົາເຮັດກິນນະ. ອໍ ໂດຍ ມື້ນີ້ບໍ່ໄດ້ເຮັດອີ່ສັງ ມື້ນີ້ຫັ້ນ ບ່າວສັນຍາຊິພາກົ້ນຕາໜ່າງຊ່ວຍນ້ອງອາເບີຍ ອ້າຍແກ້ວ. ໂດຍ. ໃຫ້ມັນສຳເລັດເສັດສິ້ນເສຍ ເພາະວ່າຄັນເຮົາບໍ່ອັນ ກົ້ນບໍ່ອັນນັ້ນ ມັນຊິດົນແມ່ນບໍ່? ແມ່ນ ເອົາໄວ້ ບໍ່ໃຫ້ຖ້າດຶງຕອນຝົນຕົກມື້ຄືນນີ້ ກໍວ່າຊິອອກກັນນ້ຳເດ້ ມັນໄຫຼໄປເລີຍແລ້ວ. ໃຜຊິໄປດຶງໄດ້ ອັນມັນຝົນຕົກຕອນ ພີ່ນ້ອງເອີຍ ຕອນປະມານວ່າ 3 ໂມງເນາະ. ແມ່ນລະຫວາ? 3 ໂມງກາງຄືນ ຫຼືວ່າ 2 ໂມງກາງຄືນ ພາຮື້ຕາໜ່າງ ໂອ້ ບ່າວສັນຍາກໍບໍ່ລຸກຄືກັນແລ້ວແນວນັ້ນ. ຄືຈັກໃຜ ອາເບີຍ ບໍ່ ນ້ອງອາເບີຍເພິ່ນ ແຜ່ຫົ່ມກໍບໍ່ຕຸ້ມອີກໄດ໋ອ້າຍນະຮະ. ໂອ້ ວ່າເຫິງປານໃດເດ້ເພິ່ນຊິຂຶ້ນມາ ບໍ່ຂຶ້ນຈັກດີ ບໍ່ຂຶ້ນເລີຍພີ່ນ້ອງເອີຍ ນ້ອງອາເບີຍເພິ່ນ ວ່າ ເຈົ້າກໍໄດ້ຍິນບໍ່? ກໍໄດ້ຍິນຄືກັນ ໄດ້ຍິນຄືກັນເນາະ. ຄິດວ່າ ໂອ້ ວ່າທາງນ້ອງອາເບີຍເພິ່ນ ພີ່ນ້ອງເອີຍ ຂ້ອຍລຸກມາພໍດີຝົນຕົກເນາະ ບັດນີ້ຄິດໄປບອກ ໂອ້ຍ ໄປເອົາດີກວ່າ. ຄັນຖ້າບໍ່ໄປເອົາກໍໝົດອີ່ຫຼີ ໄປຢາມຕອນເຊົ້າ. ໝ່ອງຫັ້ນໃດ? ແມ່ນ ນ້ຳກຳລັງມັນຂຶ້ນມາເລື້ອຍໆເນາະ. ນ້ຳມັນ ເພາະວ່ານ້ຳເທິບນີ້ລະ ວ່ານ້ຳມັນຊິໄຫຼລົງໄປເນາະ. ເຮົາຖ້າຕອນເຊົ້າຍືດຍ້ອງ ເອົ້າ ເພິ່ງບໍ່ໄດ້ຊິຕື່ນວະ ຈັກໜ້ອຍສອງ. ປົກກະຕິຂ້ອຍຕື່ນແຕ່ກ່ອນເຂົາ ແມ່ນບໍ່? ແມ່ນ ແຕ່ເກົ່າເຈົ້າຕື່ນແຕ່ເດິກເດ້ ອັນນີ້ຂ້ອຍສ່ອງເບິ່ງບໍ່ເຫັນຕື່ນ ອ້າຍແກ້ວ ສ່ອງເບິ່ງບໍ່ເຫັນຕື່ນ ໂອ້ ວ່າ ພັບແຜ່ຫົ່ມ ພາລາວໄປຢາມໝ່ອງ ຍ່າງມາໄປເຫັນໝ່ອງໄອ້ຄຸກໆ ເອົາແລ້ວ ເປັນໄປແລ້ວ ໄປຢາມຕອນໃດເດ້ວະ ກະມາເບິ່ງເພິ່ນວ່າໄປຢາມແລ້ວວະ. ຂ້ອຍກໍຄິດຢູ່ໃດ໋ຜູ້ດຽວ ຫື ວ່າໝ່ອງອ້າຍແກ້ວນີ້ມັນບໍ່ເປັນເລກ ຖ້າບໍ່ໄປໝົດອີ່ຫຼີ. ມັນບໍ່ເປັນເລກ 8 ກໍເປັນເລກ 9 ແລ້ວວ່າມື້ອື່ນນີ້ວ່າ. ຖ້າເຮົາໃສ່ຕັດມື້ຄືນນີ້ ພີອັນນັ້ນໄປກໍບໍ່ທັນ. ບໍ່ທັນເນາະ. ນ້ຳກຳລັງມັນໄຫຼ ບັດນີ້ຂີ້ເຫຍື້ອມັນກໍຊິ ໂອ້ ຝົນຕົກໃໝ່ເນາະ. ຝົນຕົກໃໝ່ໆ ຂີ້ເຫຍື້ອນີ້ບໍ່ໃຫ້ຖາມເລີຍ. ແຕ່ຂ້າງບົນເນາະ ຂະໜາດເຮົາໃສ່ແຄ່ມັນຍັງຂີ້ເຫຍື້ອ ຂ້ອຍກໍສະບັດມື້ຄືນນີ້ເນາະ. ເຂົາວ່າຈັກ ເອົາໄວ້ຕອນເຊົ້ານີ້ກໍຈັກເປັນຫຍັງແລ້ວ ບໍ່ຮູ້ຄືກັນ. ໄປຕອນເຊົ້ານີ້ບໍ່ຈັກເລີຍເນາະ. ແມ່ນ ນ້ຳບັດນີ້ກໍ ແມ່ນ ນ້ຳຝົນຕົກໃໝ່ໆເນາະ ພັດນີ້ເຂົາຈູດນ້ຳເນາະ ແຖວນັ້ນແມ່ນບໍ່? ໂອ້ ແມ່ນອີ່ຫຼີ ເຂົາຈູດຂີ້ເຫຍື້ອ. ບັດນີ້ຂີ້ເຫຍື້ອໝູ່ເຈົ້າລົງໃສ່ຕອນອາເບີຍນີ້ຫັ້ນເດ້ ໜອງອາເບີຍນີ້ຫັ້ນເດ້. ນັ້ນແຫຼະ ນັ້ນນະ. ບັດນີ້ມັນພຸມາເນາະ. ອໍ ແມ່ນ ຝົນຕົກໃໝ່ ເຮົາວ່າປາມັນເບື່ອໄດ໋ ເບື່ອນ້ຳໄດ໋. ແຕ່ວ່າຕົກມັນຫຼາຍທີແລ້ວ ມັນຫຼາຍເທື່ອແລ້ວເນາະ. ມັນບໍ່ເບື່ອແລ້ວເນາະ. ແມ່ນ ແຕ່ມັນຕົກໃໝ່ແມ່ນ ຝົນຕົກໃໝ່ນີ້ເບື່ອ. ຕອນຢູ່ນາທອງນະ ເຫັນໄໝ ເຂົາເຈົ້າໄປຫາມັນນະ ມື້ນັ້ນຕອນຝົນຕົກຄັ້ງແລກ. ປີນີ້ບໍ່? ແມ່ນ ແຕ່ບໍ່ ປາບໍ່ເບື່ອວ່າ. ປາບໍ່ເບື່ອ. ແມ່ນ ເຂົາເຈົ້າໄປຫາ. ໄດ້ບໍ່ແຫຼະ? ບໍ່ໄດ້. ມັນບໍ່ມີ. ເວົ້າຄືຊິໄດ້ນີ້ໄດ໋. ເພາະຝົນຕົກຄັ້ງແລກນີ້ແຫຼະ ຕອນນັ້ນ ມື້ນັ້ນນະ ແຮງເດ້ຝົນຕົກຕອນນັ້ນ. ອໍ ແຕ່ເກົ່າມັນເບື່ອບໍ່? ແຕ່ເກົ່າເບື່ອ ແຕ່ສຸດ ເພາະວ່າບໍ່ມີປາແລ້ວຕອນນີ້. ອໍ ຊິມີຫຍັງເດ້ ມີແຕ່ອັນນັ້ນໄປຫາຊອດມັນເນາະ ມັນຊິເອົາຫຍັງຢູ່ເນາະ. ເຂົາຊອດບໍ່ອ້າຍ? ມີ ເຂົາເຈົ້າມີ ເຂົາເຈົ້າໄປຫາເນາະ. ບໍ່ຄືແຕ່ເກົ່າຫັ້ນບໍ່ ແຄ່ໃສ່ແຕ່ໝອງ ອັນນີ້ກໍຈົນມາໃສ່ໝອງກໍບໍ່ຢາກຖືກແລ້ວປາ. ອັນນີ້ໃສ່ໝອງກໍບໍ່ຢາກຖືກເນາະ. ແມ່ນ. ເບິ່ງພີ່ນ້ອງລູກໄກ່ເຂົານີ້ ໂອ້ ຄັນອ້າຍແກ້ວມີໄກ່ຈັກໜ້ອຍ ແຜ່ພັນຈັກໜ້ອຍເນາະ. ແບບນີ້ລະ ຈະຍາວໆເລີຍເນາະ. ມັນຊິເຂົ້າມາໄດ້ບໍ່ ເບິ່ງດູ ບໍ່ ໄດ້ ຄຶ່ງໃສ່ແຫຼະ. ນະ ມາເຊົ້ານີ້ເຫັນມັນເຂົ້າຢູ່ເດ້. ຮະ? ຈັກມັນເຂົ້ານີ້ໃສ? ໄກ່ເຂົາເຈົ້າຫັ້ນໃດ? ແມ່ນ. ພວກນີ້ລະແຫຼະ ພວກນີ້ເຂົ້າ. ເຂົ້ານີ້ຫັ້ນ. ໄກ່ສອງໂຕຫາ ມັນຕື່ນມາ ມັນໄປທາງໃດສອງໂຕຫາ? ລ່ອງມາມື້ເຊົ້ານີ້ ຄືມັນລ່ອງມາໄດ້ຫັ້ນ ຄືຊິໃສ່ ມັນຊິເຂົ້າປ່າ. ອໍ ມື້ແລງໄປຈັບໄວ້ເດີ. ໂດຍ ມື້ແລງກໍວ່າຊິໄປຈັບແລ້ວ ຈັບມາຜູກໄວ້. ເພາະວ່າຄັນບໍ່ຜູກນີ້ກະ ເຮົາຊິປ່ອຍໄປເລື້ອຍໆ ຈົນວ່າມັນເປັນຂອງປ່າອີກ. ເປັນຂອງປ່າໄດ໋ ມີແຕ່ປ່າ ພີ່ນ້ອງເອີຍເນາະ. ເທື່ອມັນກໍໄປພຸ້ນ ໄກ່ເຂົາເຈົ້າບ້ານນີ້ກໍມີເນາະ. ຈັກໜ້ອຍເຂົາເຈົ້າວ່າໄກ່ເຂົາເຈົ້າອີກ. ບໍ່ ເວນອີກລະ ເວນກຳອີກແລ້ວ. ເຈົ້າມາຢູ່ບໍ່ຕີນມັນ? ນະ ຂ້ອຍຕັດຫາງມັນກັບເຊືອກ ບໍ່ແມ່ນນີ້ນະນີ້. ຕັດຫາງມັນຫຼືຕັດຫາງໄກ່? ຫາງໄກ່ນັ້ນແຫຼະ. ຕັດຫາງໄກ່ເນາະ ພີ່ນ້ອງເນາະ. ເພິ່ນກໍຕັດໄວ້ຢູ່ເພິ່ນວ່າ. ໂດຍ. ຄອງແລ້ວໄດ້ຄວາຍເຈົ້າຫັ້ນ ຄວາຍເຖິກດຳຫັ້ນ ເຫັນບໍ່? ຄືຊິບໍ່ມີແຮງແທ້ເນາະມື້ນີ້ນະ. ແມ່ນພີ່ນ້ອງເອີຍ ເກືອພໍມັນອັນນັ້ນ ເພິ່ນວ່າພໍປ່ອຍໄດ້ພີ່ນ້ອງເອີຍ ບໍ່ແມ່ນວ່າຊິເກືອຄູ່ມື້ຄູ່ມື້ເນາະ ອ້າຍເນາະ. ພໍມັນປ່ອຍໄດ້ແລ້ວກໍປ່ອຍ. ໂດຍ. ເພິ່ນກໍຈະຜູກໄວ້ແບບນີ້. ເຈົ້າພະຍາຍາມແບບວ່າອຸ້ມທຸກມື້ ໄກ່ກໍມັນຮູ້ຜູ້ເຈົ້າໄດ໋ອ້າຍ. ແຕ່ໄກ່ນີ້ ໂຕນີ້ຂຸນນີ້. ໂຕໃດຂຸນ? ນີ້ ໄກ່ ສອງໂຕນີ້ ໄກ່ດຳນີ້. ແມ່ນ. ອໍ ເວລາເຮົາຈັບມັນກໍຊິຈັບງ່າຍຢູ່. ຈັບງ່າຍຕິ? ແມ່ນ. ອໍ ແຕ່ໄກ່ ໄກ່ໂຕໃດແຮ່? ແຕ່ພວກນີ້ກໍບໍ່ຄ່ອຍໂຕໃດດອກ. ອໍ ແຕ່ໄກ່ຜູ້ມັນຮ້ອງ ມັນມັກຮ້ອງ ຈັບປຶບ ມັນມັກຮ້ອງໄລ່ໂກກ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 . ນັ້ນແຫຼະ. ບ່າວສັນຍາຕື່ນຕະຫຼອດ. ໂອ້ ບ່າວຫຼ້າ ເອົາ ສະບາຍດີບ່າວຫຼ້າ. ສະບາຍດີ ສະບາຍດີ. ໂອ້. ປ້າ ລ້ຽງເປັດລ້ຽງໄກ່. ບໍ່ແມ່ນ ເພິ່ນລ້ຽງງົວເພິ່ນ ເພິ່ນວ່າ. ສະບາຍດີເສົາ. ແມ່ນ ມື້ຄືນນີ້ຢ້ານປຽກ ຈົ່ມພຸ້ນຈົ່ມພີ້ຢູ່. ແນວໃດ? ໂອ້ໂຫ ແມ່ນ ໄກ່ແຕ່ຮ້ອງກາງຄືນອີກ. ອັນນີ້ເຂົາຈັ່ງວ່າລ້ຽງໄກ່ເນາະ ຈູງລ້ຽງເນາະ ເຂົາເຈົ້າລ້ຽງງົວລ້ຽງຄວາຍເນາະ. ແມ່ນ. ໄປໄດ້ນອນມື້ຄືນນີ້ສະບົງສະບາຍເນາະ. ເປັນໄດ້ ບ່າວສັນຍາຄິດວ່າຄັນບໍ່ຕາຍມື້ນີ້ຊິຕາຍມື້ໃດວະ? ລົມແຮງ ພາໝາກເຫຼືອມຫັ້ນຕິ ມັນເຮັດມາບອັນນັ້ນ. ບໍ່ ບຶບ ວ່າເສັດແທ້ໆ ຢາກຈັບໂທລະສັບກໍບໍ່ຫັນຈັບ ຢ້ານ. ບາດນີ້ເດ້ ເປັນໄດ້ທາງເຈົ້ານອນມື້ຄືນນີ້? ຫົວ ຫົວ. ແມ່ນ. ໃນບ່ອນໃດມັນຫົວ? ນີ້ມົງທາງຫົວນະ. ຫົວຫຼາຍບໍ່ຂຶ້ນນີ້ຫະ? ກໍປຽກຫຼາຍແບບທຸກໝ່ອງຊັ້ນວ່າ. ແມ່ນເຂົາຕອກບໍ່ດີ ອັນນັ້ນມັນ ເວລາເຂົາຕອກຕະປູມັນບໍ່ຖືກກັບໄມ້ນະ. ໂອ້ ພີ່ນ້ອງເອີຍ ຫົວເນາະ. ຕ້ອງໄປອຸດເອົາແຫຼະ ຕ້ອງຈຳໄວ້ວ່າບ່ອນໃດນະ ໄປຊື້ອັນນີ້ ຊື້ອັນນັ້ນເດ້ ຊື້ຕິດສັງກະສີເນາະ. ບໍ່ຕິດສັງກະສີກະຟອງນ້ຳກະໄດ້. ເອົາຟອງນ້ຳໄປໃສ່ກັບນ້ຳມັນລົດຈັກ. ໄດ້ ໄດ້ ໄດ້. ຢອດຊະເດ້. ເອົາ ເຈົ້າຈຳໄດ້ບໍ່ ມັນຮົ່ວບ່ອນໃດ? ຈັກແລ້ວ ຢ້ານມັນບໍ່ຖືກນັ້ນແຫຼະ ຕອນນີ້ ບໍ່ເຫັນຕອນຝົນຕົກເນາະ. ບໍ່ເປັນຫຍັງ. ແຕ່ຮົ່ວມັນພໍນອນໄດ້. ກະດີຄືກັນໄດ໋ ດີແນວໜຶ່ງ ຝົນຮົ່ວກະພໍດີໝ່ອງໃດຊຸ່ມໆ ເຮົາກະປິ່ນໄປໝ່ອງມັນແຫ້ງໆ ກະດີ. ລົມກະມີໄດ້ເມື່ອຄືນນີ້ເນາະ. ເປັນໄດ ໄປເຍືອງກົບເຍືອງຂຽດບໍ່? ໄປໄດ້ພໍກິນຢູ່. ໄດ້ພໍກິນຢູ່ເນາະ. ແມ່ນ. ມອງເດ້ສາມອງ? ມອງບໍ່ຖືກຊ້ຳ ໄດ້ປາໂຕດຽວ. ໂອ້ ເພິ່ນຢ້ານແຄ່ໃນ ອ້າຍແຄ່ວ່າ ຢ້ານແຄ່ອອກເມື່ອຄືນນີ້ເດ້. ອໍ ຝົນຕົກແລ້ວໄປແຕ່ກາງຄືນພຸ້ນ. ໄປແຕ່ ຝົນຕົກຕະບິດຫັ້ນໄດ໋ ພະລັງແຕກແຮງໆ ໄປເລີຍ. ເຈົ້າບໍ່ໄປນີ້ ໄປຕອນເຊົ້າ ເຮົາຊິບໍ່ໄດ້ມອງແລ້ວ ມື້ນີ້ນ້ຳມັນຫຼາຍເນາະ. ໂອ້ ກຳລັງຂຶ້ນມາ. ເມຍຫັ້ນເອີ້ນນຳ ເຮີ້ຍ ຢ່າໄປ ຢ່າໄປ ກະໄປ ເອົາວ່າຈັດໄປ. ເສຍດາຍມອງ ກໍຊິໄປ. ອໍ ເສຍດາຍມອງ. ເສຍດາຍມອງ. ນ້ຳມັນໄຫຼມາແຮງເນາະ. ໂດຍ. ຖ້າເຮົາ ມັນຊິມີສະຫຼົງສະຫຼາມໄຫຼມານຳເນາະ. ແມ່ນ. ຖ້າເຮົາບໍ່ໄປເອົາມອງ ມັນກໍໝຸ່ນໂລດແຫຼະ. ອັນນີ້ເຮົາບໍ່ໄດ້ໃສ່ຕັດເມື່ອວານນີ້ ຖ້າໃສ່ຕັດກໍໄປກໍບໍ່ທັນຄືເກົ່າເນາະ. ເອີ ຄືເກົ່າເນາະ. ນະ ມັນຊິຖືໄປກ່ອນ. ເຈົ້າຊິເຮັດໄປໄດ້ແກ້ວ ພຽງວ່າອັນນີ້ ບ່າວສັນຍາຖາມແບບເດົາໆຊື່ໆເນາະພີ່ນ້ອງ ແຕ່ມັນບໍ່ມີດອກ. ຍໍຂຶ້ນມາພັດອ້າປາກເຈັບ. ຖິ້ມແລ້ວເນາະ. ຖິ້ມບໍ່? ບໍ່ເອົາບໍ່? ຄິດຄືກັນເລີຍ ຄິດແລ້ວເຮັດໄດ້ເນາະ. ເອີ ຄິດບໍ່? ກໍຜູ້ດຽວເນາະ ກໍລົງເສ ບໍ່ແມ່ນແນວ. ລົງພັດລົງຕອນ 2 ໂມງ 3 ໂມງເນາະ. ກໍດຶກເນາະ ຕອນຝົນຕົກ ປຽງປຽງຢອກ ພະລັງກໍປຽງປຽງ. ແມ່ນ. ແລະມີຢູ່ບໍ່ຄົນແຖວນະ? ໃຜຊິຢູ່ເນາະ. ຂະໜາດເຂົາເຈົ້າເມື່ອຄືນນີ້ ນີ້ຍັງເຂົາວ່າຈົນຊວນເອີ້ນວ່າ ບໍ່ໄປຈັບຂຽດບໍ່? ບໍ່ແລ້ວ ຂ້ອຍມາແລ້ວ. ເອົ້າ ໄປຕອນໃດ? ເຈົ້າຄືໄປໄວແທ້ວະ. ເຂົາເຈົ້າວ່າຂ້ອຍຢ້ານພະດັງ ຂ້ອຍບໍ່ໄດ້ໄປນຳເດ້ວະ. ໂອ້ຍ ຂ້ອຍມາແລ້ວ. ເຂົາເຈົ້າຢ້ານພະດັງ ຕົກໃຈເນາະ. ແຄ່ບໍ່ອອກຄືນນີ້ຫາ ເປັນໄດເຈົ້າວ່າບໍ່ອອກ ມັນກໍຢ້ານພະດັງຄືກັນ. ພະດັງແຮງ ຄັນບໍ່ມີພະດັງນີ້ ຫ້ວຍ ເຈົ້າ ກູມອງບໍ່ຢາກໄດ້ຜູ້ໃດ ອ້າຍແກ້ວເອີຍ. ບໍ່ ໃຫ້ຊາໄວ້ຕອນເຊົ້າຄືຄິດແລ້ວ ໂອ້ ກະມອງໃໝ່ໆເນາະ ລາຄາກໍແມ່ນຖືກໆ ເພື່ອຊິໄດ້ອີກ ຄິດໄວ້ນັ້ນແຫຼະ ກໍຊິໄປ 150,000 ພຸ້ນເນາະ. ແມ່ນ. ໂອ້ຍ ເຊົ້ານີ້ມັນເນາະ. ໂດຍ. ບໍ່ ເວົ້າອີ່ຫຼີໄດ໋ ເປັນບ່າວຫຼ້າເອົາ ອັນຖາມຄວາມໃນໃຈເລີຍ ບ່າວສັນຍາຢາກຖາມບ່າວຫຼ້າ ເປັນເຈົ້າ ເຈົ້າຊິໄປເອົາບໍ່ບ່າວຫຼ້າ? ເຮົາ ຖ້າເຮົາບໍ່ແມ່ນພື້ນທີ່ເຮົາ ເຮົາບໍ່ໄປເດ້ ຖ້າພື້ນທີ່ເຮົາ ເຮົາລະໄປເອົາ. ເອົ້າ ບໍ່ແມ່ນພື້ນທີ່ຄືກັນອັນນີ້ຫາ ແຕ່ທາງເຮົານີ້ ບໍ່ໄປເອົາ. ສະບາຍດີແກ້ວ ສະບາຍດີ. ໂດຍ ສະບາຍດີຄືກັນເດີ. ບໍ່ ຢ້ານຄືກັນ. ສະບາຍດີບ່າວນ້ອຍ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ໂດຍ ໂດຍ ໂດຍ. ເຂົາຖາມວ່າຢ້ານບໍ່? ຢ້ານ ແຕ່ບັດນີ້ມັນເສຍດາຍຂອງ ເປັນໃດ? ຂອງແພງເນາະ. ເສຍດາຍຂອງແພງກໍເລີຍວ່າລຸກໄປເລີຍບໍ່? ລຸກໄປເລີຍ. ໄປແລ້ວ ໄປຕອນນັ້ນນະ ໄປເອົາ. ຈັກໂມງເດ້ເມື່ອຄືນນີ້ເນາະ? 2 ໂມງ 3 ໂມງນັ້ນແຫຼະ. ໂອ້ ຕອນພະດັງ ພະດັງຫັ້ນເດ້ ຝົນຕົກໃໝ່ຕຳບິດຫັ້ນເດ້. ແມ່ນໆໆ. ພະດັງຕຶມຕຳຕຶມຕຳ ພີ່ນ້ອງເອີຍ. ປ້າ ລົດໄຖໄປແກ່ຫຍັງຫຳ ມານັ່ງແກ່ຖ່ານບໍ່ລູກ? ອັນນັ້ນ ຫຼັງຝົນຕົກໃໝ່ ເຂົາຊິອອກໄຮ່ອອກນາເດ້ ໄຖນາ. ຊິໄປໄຖນາເດ້ ໂຄໂບຕ້າ ກໍຊິໄປໄຖນາເດ້. ໂຄໂບຕ້າ ຫຼັງຝົນຕົກໃໝ່ ພີ່ນ້ອງເອີຍ. ໂຄໂບຕ້າ ຊິໄປໄຖນາບໍ່? ຝົນຕົກໃໝ່ເນາະ. ໄຖນາຍັງບໍ່ພໍແກ່ຖ່ານອີກເນາະ. ເຜົາຖ່ານແລ້ວຊ່ວງນີ້. ໂອ້ ໂດຍ ຄັກເນາະ. ໂອ້ ລຸ້ນ 4x4 ບໍ່ໄດ້ຫາ ໂຄວິດບໍ່ໄດ້ ດັດແປງ. ອໍ ດັດແປງ. ແມ່ນ ພີ່ນ້ອງເອີຍ. ຄ່າຂີ້ຕົມ ພີ່ນ້ອງເອີຍ ເພາະວ່າຄົນສຸກ ລຸ້ນໂຄວິດເດ້. ເປັດນ້ອຍນີ້ສະບາຍເນາະອ້າຍເນາະ ມັນຫາກິນເອງ. ແລະຂະໜາດນີ້ ຕະນົງຕະໜາງປິວໝົດເນາະ ມັນເຮັດຄືນນີ້ລົມປ້ອງ. ເອົາ ພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າພຸ້ນແຫຼະພີ່ນ້ອງ ເພາະວ່າບ່າວສັນຍາກໍມື້ນີ້ກໍຊິພານ້ອງອາເບີຍເພິ່ນ ກົນຕະນົງຕະໜາງພີ່ນ້ອງເນາະ ກໍຄືບ່າວສັນຍາຊິໃຫ້ເບິ່ງຕະໜາງເພິ່ນເນາະ. ທາງນີ້ນ້ຳເຊາະຫຼາຍໆ ແຕ່ວ່າເຮົາຕ້ອງໄດ້ກວາດ ກວາດຖົມໃສ່ກັນກັບອ້າຍແກ້ວເນາະ. ພີ່ນ້ອງເອີຍ ປາດໂທ້ ເລິກເລີຍ ເປັນຮ່ອງເລີຍເນາະເອື້ອຍເນາະ. ປາດໂທ້ ພີ່ນ້ອງ ເຮົາກໍຈະໄດ້ກູ້ຊ່ວຍນ້ອງເພິ່ນມື້ນີ້ ອ້າຍແກ້ວແດ່ ກໍຄືຍັງບໍ່ໄດ້ຫຼາຍພີ່ນ້ອງ ຍັງສັ້ນໆໜຶ່ງນີ້ ປະມານວ່າ 2 ແມັດເນາະ. ທາງນີ້ດຶງຂຶ້ນໄດ້ໝົດແຫຼະ ທາງນີ້ດຶງຂຶ້ນໄດ້ໝົດແຫຼະ ຮື້ໄດ້ໝົດແຫຼະເນາະ ແຕ່ວ່າຍັງແຕ່ໝ່ອງນີ້ ກໍສະບົງສະບາຍໄປໜ້ອຍໜຶ່ງພີ່ນ້ອງເອີຍ. ເຮົາກໍຈະໄດ້ກູ້ເລີຍເນາະ. ແຕ່ວ່ານ້ຳໃນນີ້ ໂອ້ ພີ່ນ້ອງເອີຍ ອັນຕະລາຍຂະໜາດເນາະ. ນ້ອງອາເບີຍເພິ່ນບໍ່ຮູ້ວ່າໄປໃສເນາະ ພີ່ນ້ອງເນາະ. ໝຸ່ນອຸ້ຍປຸ້ຍ. ສະບາຍດີນ້ອງເບີຍ ສະບາຍດີ. ມາແຕ່ໃສເດນີ້ຫະ? ມາຕັ້ງແຕ່ເຮືອນຊ່າງບົວ. ເປັນໃດ ໄປເອົາແບັດສຳລອງ? ໄປເອົາ ແຕ່ກະເຂົາບໍ່ໄດ້ສາກ. ອໍ ມັນບໍ່ເຂົ້ານະ. ບໍ່ໄດ້ສາກ ເພິ່ນລືມ. ແມ່ນ. ເພິ່ນຄືວ່າແຫຼະ ເພິ່ນຕັດຜົມຫຼາຍ ພີ່ນ້ອງເອີຍ ເພິ່ນກະລືມທາງຊ່າງເພິ່ນເນາະ. ອໍ ໄປໄດ້ມື້ນີ້ ກົນຕາໜ່າງໃຫ້ມັນແລ້ວເນາະ ມື້ນີ້ເນາະ. ເພາະວ່າອັນ ມັນງ່າຍເລີຍເດ້ ດິນມັນອ່ອນເດ້ ດິນມັນອ່ອນ ກະຊິກົນຕາໜ່າງກັບນ້ອງອາເບີຍເພິ່ນ ພີ່ນ້ອງເອີຍ ມື້ນີ້. ອໍ ເອົາ ປ່ຽນເກີບລອງເບິ່ງດູ. ເອົາ ພີ່ນ້ອງເອີຍ ປ່ຽນເກີບກັບເພິ່ນກ່ອນ. ກະຊິກົນແຕ່ຊົງແຕ່ເຊົ້າແດ່ ເພິ່ນວ່າ ພີ່ນ້ອງເອີຍ. ກະຄືແຖວນີ້ຈະຫຼົ່ມໝົດ ພີ່ນ້ອງເອີຍ ຫຼົ່ມແລ້ວກະປຽກໝົດກະວ່າແມ່ນເນາະ. ເອົາ ພີ່ນ້ອງ ຄລິບນີ້ກະບໍ່ມີຫຍັງຫຼາຍ ຈັ່ງໃດກະຝາກໄປຕິດຕາມຄລິບໜ້າເນາະ. ຄລິບນີ້ເຮົາກະຊິໂຈະພຽງເທົ່ານີ້ກ່ອນ. ຝາກໄປຕິດຕາມຄລິບໜ້າ ເຮົາຊິກົນຕາໜ່າງກັບນ້ອງອາເບີຍເພິ່ນ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງ.